ເອົາ ສະບາຍດີພີ່ນ້ອງ ມື້ນີ້ເປັນພາບບັນຍາກາດນາງພຸດກຳລັງຫັດ ເພິ່ນກຳລັງກິນໜັງພີ່ນ້ອງ ກຳລັງຕັດໜັງ ປັນກັນກິນເນາະ ແມ່ຈີ່ໜັງໃຫ້ຕອນແລງ ແລ້ວກະເພິ່ນກະກຳລັງພັກໜັງບໍ ຈະໄດ້ ດຽວຈັກໜ້ອຍຊິເຂົ້າໄປທັກທາຍກັບເພິ່ນຈັກໜ້ອຍ. ສະບາຍດີ ຫັດສະດີ ພຸດສະດີ ເຮັດຫຍັງອັນນັ້ນ? ທຸບໜັງ. ຮະ? ທຸບໜັງ. ທຸບໜັງ. ໜັງຫຍັງ? ໜັງຄວາຍບໍ? ໜັງງົວບໍ? ໂອ້ຍ ໂອ້ຍ ມາກິນນຳເດ້ລູກ. ຕອນແລງນີ້ໄດ້ຫຍັງກິນກັບເຂົ້າເດ້? ຮູ້ ຮູ້ເນາະ ແຕ່ວ່າເຈົ້າກິນໜັງກ່ອນວ່າຊະ. ໂອ້ຍ ຊິຫຍ້ຳໄດ້ບໍ່? ໄດ້. ຫຍ້ຳໄດ້ ເຈົ້າຕັດເປັນຕອນນ້ອຍໆບໍ? ໂອ້ຍ ລະວັງໄດ້ຕັດມືຕົວເອງເດ້ລູກ ຖືມືຕົວເອງເດ້. ນາງຫັດ ນາງຫັດສະດີຂຶ້ນ ຫຍ້ຳເລີຍ ເປັນຈັ່ງໃດ? ແຂ້ວ ມັນແຂ້ວດີເນາະ. ເອີ ສະແດງວ່າເຈົ້າມັກໜັງຕິຊັ້ນ. ນາງຫັດນາງພຸດນີ້ເພິ່ນມັກກິນໜັງວ່າຊະ. ເອົາ ລະວັງເດີ ມາລູກເດີ ມາທາງຫຼັງ ເຈົ້າບໍ່ໄດ້ກິນເດ້ລູກ. ອັນນີ້ເປັນພາບບັນຍາກາດຕອນແລງພີ່ນ້ອງ. ນາງພຸດສະດີກັບນາງຫັດສະດີເພິ່ນກຳລັງ ແມ່ຈີ່ໜັງໃຫ້ ເພິ່ນກໍມາຕັດແບ່ງກັນກິນເນາະ ພີ່ນ້ອງເນາະ. ອັນນີ້ຄືວ່າຊ່ວງນີ້ເອື້ອຍນ້ອງເພິ່ນນະພີ່ນ້ອງ ພັກຮຽນວ່າຊະ ເພິ່ນກໍກັບມາຢູ່ນຳພໍ່ນຳແມ່ຢູ່ສວນກ້ວຍ ອີກປະມານເດືອນ 9 ເດືອນ 9 ເດືອນ 10 ເພິ່ນກໍຊິກັບໄປຮຽນຄືນ ແຕ່ວ່າຍັງຫາເງິນຊື້ເຄື່ອງນຸ່ງຢູ່ວ່າຊະ. ພຸດຫັດ ພຸດຫັດເອີຍ ແນມມາໃຫ້ພີ່ນ້ອງເບິ່ງ ເບິ່ງນີ້ລູກ. ອັນນີ້ຄືນາງພຸດນາງຫັດ ໄປຢືນທີ່ໃກ້ກັນລູກ ຢືນເດີລູກເດີ. ແນມມານາງຫັດ ເອີ ໃຫ້ພີ່ນ້ອງເຫັນລູກ. ພຸດສະດີ ຫັດສະດີ ແນມມາດີໆລູກ ໃຫ້ພີ່ນ້ອງ ເອີ ອັນນີ້ເອື້ອຍນ້ອງເພິ່ນເດີ ນາງພຸດນາງຫັດ ພຸດສະດີເປັນເອື້ອຍ ນາງຫັດສະດີເປັນນ້ອງເດີພີ່ນ້ອງເດີ. ແລ້ວກໍເພິ່ນພັກຮຽນ ແຕ່ວ່າເດືອນ 9 ເພິ່ນກໍກັບໄປຮຽນຄືນ. ຊ່ວງນີ້ກຳລັງມາຫາເງິນຊ່ອຍແມ່ຊື້ເຄື່ອງນັກຮຽນນະພີ່ນ້ອງ. ເປັນພາບບັນຍາກາດຕອນແລງພີ່ນ້ອງເອີຍ. ແຕ່ວ່າບາງທ່ຽງນີ້ເພິ່ນກໍໄປຫາໜໍ່ໄມ້ມາໃຫ້ແມ່ແກງ ແຕ່ວ່າແມ່ກຳລັງກະກຽມແກງໜໍ່ໄມ້ຢູ່. ອັນນີ້ແມ່ນແກງໜໍ່ໄມ້ທີ່ນາງຫັດສະດີກັບນາງພຸດສະດີໄປຫາບາງທ່ຽງນີ້ ເອົາມາໃຫ້ແມ່ແກງ. ກຳລັງຊິແລ້ວແລ້ວພີ່ນ້ອງ ກຳລັງກະກຽມວ່າຊິກິນໄດ້ວ່າຊັ້ນຊະ ຊິເຮັດອາຫານແລງໄດ້. ອັນນີ້ຄືແກງໜໍ່ໄມ້ເດີພີ່ນ້ອງເດີ. ອັນນີ້ພາບຍັງບໍ່ທັນໄດ້ຊັດເຈນປານໃດ ເພາະວ່າມັນຍັງມີອາຍຄວັນຢູ່. ດຽວຈັກໜ່ອຍ ປົງໝໍ້ແລ້ວກໍຊິຖ່າຍວິດີໂອໃຫ້ພີ່ນ້ອງເຫັນໃຫ້ມັນຊັດເຈນເນາະ. ອັນນີ້ຄືແກງໜໍ່ໄມ້ພື້ນບ້ານເດີພີ່ນ້ອງເດີ. ອາຫານພື້ນບ້ານເຮົາ ອາຫານແຕ່ດັ້ງແຕ່ເດີມ ແຕ່ຄາວພໍ່ເຖົ້າແມ່ເຖົ້າເຮົາພຸ້ນນະ ແຕ່ຄາວດຶກດຳບັນເຮົາ. ອັນນີ້ອາຫານທຳມະຊາດ ອາຫານພື້ນບ້ານເຮົາ ຄືແກງໜໍ່ໄມ້ພີ່ນ້ອງ. ພີ່ນ້ອງຢູ່ເຂດໃດແດນໃດນະ ຖ້າວ່າເຫັນແກງໜໍ່ໄມ້ນີ້ ຄຶດຮອດບ້ານຄູ່ຄົນນະພີ່ນ້ອງເນາະ ພີ່ນ້ອງເນາະ. ອັນນີ້ຄືແກງໜໍ່ໄມ້ເດີພີ່ນ້ອງເດີ. ໜໍ່ໄມ້ສົດໆໃໝ່ໆ. ແລ້ວກັບມາຫານາງພຸດນາງຫັດອີກພີ່ນ້ອງ. ພຸດສະດີ ຫັດສະດີ ເຈົ້າໄປຫາໜໍ່ໄມ້ຫວ່າງທ່ຽງນີ້ໄດ້ຫຼາຍບໍ່? ໄດ້ພໍແກງ. ໄດ້ພໍແກງເນາະ. ອັນນັ້ນໄດ້ປະມານຈັກໜໍ່ແຫຼະ? ໜໍ່ໄມ້ຫຍັງແຫຼະ? ນາງດິນ. ໜໍ່ໄມ້ນາງດິນ ໜໍ່ໄມ້ໄຜ່ບໍ່ ຫຼືວ່າສັງໄພ? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່ເນາະ. ຫາມາໃຫ້ແມ່ແກງວ່າຊະ. ແມ່ກໍກຳລັງຊິແກງແລ້ວເນາະ. ດຽວອັນນັ້ນກໍຊິມາຊີມນຳກັນເນາະ. ແຕ່ວ່າແມ່ເຈົ້າກໍເຮັດກິນແຊບຢູ່ດອກ. ແຕ່ວ່າເນາະ ອັນນີ້ນາງຫັດສະດີ. ອັນນີ້ຄືແກງໜໍ່ໄມ້ພີ່ນ້ອງ ແກງໜໍ່ໄມ້ພື້ນບ້ານເຮົາ. ນາງພຸດນາງຫັດເພິ່ນໄປຫາບາງທ່ຽງແລ້ວກໍມາໃຫ້ແມ່ປຸງແຕ່ງເປັນອາຫານແລງວ່າຊະ. ເດີພີ່ນ້ອງເດີ ແກງໜໍ່ໄມ້ ນີ້ອາຫານພື້ນບ້ານເຮົາ ໜໍ່ໄມ້ສົດໆໃໝ່ໆເດ້ພີ່ນ້ອງ. ເດີພີ່ນ້ອງເດີ ອັນນີ້ເປັນພາບບັນຍາກາດຕອນແລງຢູ່ຫໍພັກເຮົາ. ອັນນັ້ນແມ່ນຫ້ອງທີ່ຄອບຄົວຂ້າພະເຈົ້ານະ ພັກ ກັບນາງຫັດນາງພຸດນະ ກັບແມ່ຫ້ອງເດີພີ່ນ້ອງເນາະ. ອັນນີ້ເປັນຫໍພັກໂຮງງານເຮົາ. ເອົາ ໃຫ້ພີ່ນ້ອງຄ່ອຍເຫັນພາບບັນຍາກາດຕອນແລງເນາະພີ່ນ້ອງເນາະ. ຕອນແລງນີ້ຄິດວ່າບໍ່ໄດ້ຂຶ້ນໂອທີພີ່ນ້ອງ ເພາະວ່າກ້ວຍບໍ່ມີພີ່ນ້ອງ. ມີແຕ່ອ້າຍນ້ອງເຮົາກະຈຳນວນໜຶ່ງກະໄປຫາກິນ ຈຳນວນໜຶ່ງກະພັກຜ່ອນວ່າຊະ. ເອົ້າ ພຸດສະດີ ຫັດສະດີ ບາຍບາຍເພິ່ນແດ່. ບາຍບາຍ. ເອົ້າ ຂໍຂອບອົກຂອບໃຈເດີພີ່ນ້ອງ. ອັນນີ້ເປັນພາບບັນຍາກາດຕອນແລງ. ເອົ້າ ຂໍຂອບໃຈຫຼາຍພີ່ນ້ອງ. ບາຍບາຍ. ເອົ້າ ທ້າຍສຸດຂໍໃຫ້ພີ່ນ້ອງຢູ່ດີມີແຮງ ໃຫ້ລ່ຳໃຫ້ລວຍຄູ່ຄົນເດີພີ່ນ້ອງ. ເອົ້າ ໂຊກດີພີ່ນ້ອງ. ເອົ້າ ຂອບໃຈຫຼາຍ.